ສະບາຍດີ ພັດທະລີ ໄຂສະຫວ່າງ. ມື້ນີ້ຜົມລະອຸໄທ ບຸນຈັນຜິວ. ພວກເຮົາຈະມາແນະນຳສະຖານທີ່ທ່ອງທ່ຽວຫຼວງພະບາງ ເຊິ່ງເປັນສະຖານທີ່ທ່ອງທ່ຽວທາງປະຫວັດສາດ. ນີ້ພວກເຮົາຢູ່ຈຸດທີ່ຢູ່ອາໄສຂອງຕົນ. ດຽວພວກເຮົາມາເບິ່ງກັນເລີຍວ່າ ຈະໃຊ້ເວລາເທົ່າໃດຈຶ່ງຈະໄປຮອດສະຖານທີ່ທີ່ພວກເຮົາຈະໄປ ແລະ ລະຫວ່າງທາງຈະເຈີສິ່ງທີ່ໜ້າສົນໃຈຫຍັງແດ່. ດຽວພວກເຮົາໄປກັນເລີຍ. ອັນນີ້ຈະເປັນຕະຫຼາດເຊົ້າຂອງຊາວຫຼວງພະບາງ ເຊິ່ງເປັນຈຸດທີ່ມາແລກປ່ຽນຊື້ຂາຍ. ອັນນີ້ກໍຈະເປັນວັດໃໝ່ ເຊິ່ງເປັນສະຖານທີ່ທີ່ອັນເຊີນພະບາງມາປະທິດ ເພື່ອສົງນ້ຳພະສັກກາລະບູຊາ ເປັນສິລິມົງຄຸນໃຫ້ແກ່ຊາວຫຼວງພະບາງ. ເສັ້ນທາງນີ້ຕອນແລງຈະເປັນຕະຫຼາດມືດ, ສ່ວນຕອນເວັນຈະເປັນເສັ້ນທາງໃຊ້ສັນຈອນໄປມາຕາມປົກກະຕິ. ເຊິ່ງດຽວນີ້ພວກເຮົາກໍມາຮອດຫໍພິພິທະພັນກັນແລ້ວ ໃຊ້ເວລາປະມານ 10 ນາທີເນາະ. ຫໍພິພິທະພັນແຫ່ງນີ້ມັນຕັ້ງຢູ່ຖະໜົນສີສະຫວ່າງວົງ ຕົງຂ້າມພະທາດໂພສີ ເປີດທຸກໆມື້ ຍົກເວັ້ນວັນອັງຄານກັບວັນອາທິດ. ສ່ວນພາກເຊົ້າແມ່ນ 8 ໂມງຫາ 11 ໂມງ, ພາກສວຍແມ່ນ 1 ໂມງຫາ 4 ໂມງ. ສ່ວນປີ້ເຂົ້າຊົມສຳລັບຊາວຕ່າງປະເທດແມ່ນ 30,000 ກີບ, ຄົນລາວແມ່ນ 5,000 ກີບ. ດຽວເຮົາເຂົ້າໄປເບິ່ງກັນເລີຍ. ຜ່ານການຍ່າງເຂົ້າມາໃນພາລາຊອງແລ້ວ ເຮົາຈະ ທາງດ້ານນີ້ຈະເປັນດ້ານຫໍພະບາງ ທີ່ເປັນບ່ອນສະຖານທີ່ທີ່ເຂົາເຈົ້າເອົາພະບາງໄວ້ປະດິດສະຖານຢູ່ໃນຫັ້ນ. ສ່ວນດ້ານຂວາມືນີ້ຈະເປັນສວນອະນຸສາວະລີຕໍ່ຊີວິດສີສະຫວ່າງວົງ ແລະ ທາງຫຼັງອະນຸສາວະລີຈະເປັນໂຮງລະຄອນພະລັກພະລາມ. ຫໍພິພິທະພັນເປັນອາຄານແບບຝຣັ່ງ ແຕ່ຫຼັງຄາເປັນແບບຮູບຊົງລາວ ເຊິ່ງຕັ້ງຢູ່ແຄມແມ່ນ້ຳຂອງ ແລະ ຫັນໜ້າເຂົ້າສູ່ພະທາດພູສີ. ພະລາຊະວັງເປັນອາຄານຊັ້ນດຽວ ເຊິ່ງຕັ້ງຢູ່ເທິງພື້ນທີ່ຍົກສູງ ທີ່ມີຄວາມສວຍສົດງົດງາມທາງດ້ານສິລະປະລ້ານຊ້າງ ເຊິ່ງເປັນເອກະລັກຂອງຫຼວງພະບາງ. ເຊິ່ງເຮົາຈະເຫັນໄດ້ວ່າຢູ່ເທິງອາຄານຈະມີຮູບຊ້າງສາມຫົວ ເຊິ່ງເປັນສັນຍະລັກຂອງລາຊະອານາຈັກລາວລ້ານຊ້າງໃນສະໄໝກ່ອນ. ສະຫວ່າງແຫ່ງນີ້ ເຊິ່ງຖືກສ້າງຕັ້ງຂຶ້ນໃນສະໄໝເຈົ້າຊີວິດສີສະຫວ່າງວົງ ໃນປີ ພ.ສ. 1904 ເຊິ່ງໄດ້ສືບຕໍ່ກັນມາຈົນເຖິງສະໄໝເຈົ້າຊີວິດສີສະຫວ່າງວັດທະນາ ເຊິ່ງເປັນກະສັດອົງສຸດທ້າຍທີ່ຄອງບັນລັງໃນລາຊະອານາຈັກລາວລ້ານຊ້າງ. ຫຼັງຈາກປະເທດຊາດມີການປ່ຽນແປງ ກໍຄືໄດ້ປົດປ່ອຍປະເທດຊາດໃນປີ ພ.ສ. 1975 ລັດຖະບານລາວກໍໄດ້ມີການປ່ຽນແປງປະຕິຮູບເພື່ອໃນການປົກຄອງປະເທດຊາດ. ດັ່ງນັ້ນ ເພິ່ນຈຶ່ງໄດ້ປ່ຽນຊື່ຈາກພະລາຊະວັງມາເປັນຫໍພິພິທະພັນແຫ່ງຊາດ. ກ່ອນເຂົ້າຊົມພະລາຊະວັງແຫ່ງນີ້ ເຮົາຄວນປົດເກີບ ແລະ ແຕ່ງກາຍໃຫ້ສຸພາບ ແລະ ຂໍ້ຫ້າມຄືບໍ່ຄວນນຳເອົາສິ່ງຂອງເຊັ່ນ ໂທລະສັບມືຖື, ກ້ອງຖ່າຍຮູບທີ່ສາມາດຖ່າຍຮູບໄດ້ ນີ້ເປັນຂໍ້ຫ້າມ. ສະນັ້ນ ເຮົາບໍ່ຄວນນຳເອົາສິ່ງຂອງເຫຼົ່ານີ້ເຂົ້າໄປໃນສະຖານທີ່ດັ່ງກ່າວ. ດ້ານນອກຍັງມີອາຄານຫຼັງໜຶ່ງ ເຊິ່ງເປັນສະຖານທີ່ທີ່ເກັບມ້ຽນລົດຂອງເຈົ້າຊີວິດໃນເມື່ອກ່ອນ ແລະ ຍັງມີລົດວໍ້ຢູ່ທາງໜ້າອາຄານຫຼັງນັ້ນ ເຊິ່ງໃຊ້ສຳລັບແຫ່ພະສົງພະບາງໃນບຸນກຸດສົງການປີໃໝ່ລາວ. ສະຖານທີ່ແຫ່ງນີ້ກໍເປັນຫໍໜຶ່ງທີ່ສ້າງຕັ້ງຂຶ້ນເພື່ອເປັນບ່ອນສະຖິດຂອງອົງພະບາງ ເຊິ່ງເປັນພະທີ່ສັກສິດ ແລະ ເປັນພະຄູ່ບ້ານຄູ່ເມືອງຂອງເມືອງຫຼວງພະບາງ ເຊິ່ງໃນແຕ່ລະປີມີການສະເຫຼີມສະຫຼອງບຸນປີໃໝ່ລາວ ເພິ່ນກໍຈະມີການຈັດງານຂຶ້ນເພື່ອອັນເຊີນພະບາງຈາກສະຖານທີ່ແຫ່ງນີ້ ເພື່ອລົງໄປປະດິດສະຖານຢູ່ວັດໃໝ່ສຸວັນນະພູມ ເພື່ອເປັນບ່ອນທີ່ສົງນ້ຳພະ ແລະ ໃຫ້ຄົນຊາວພຸດທັງຫຼາຍເຂົ້າມາກາບໄຫວ້ ແລະ ສົງນ້ຳພະ ເພື່ອເປັນສິລິມົງຄຸນໃຫ້ແກ່ຄອບຄົວ ແລະ ຕົນເອງ. ການເຂົ້າຊົມຫໍພິພິທະພັນແຫ່ງນີ້ ເຊິ່ງມັນເປັນສະຖານທີ່ສຳຄັນທີ່ສຸດ ເພື່ອເຮັດໃຫ້ເຮົາຮຽນຮູ້ເຖິງຄວາມເປັນມາໃນອະດີດ ແລະ ສິ່ງຂອງຕ່າງໆທີ່ມີຄຸນຄ່າທີ່ເພິ່ນໄດ້ຈັດວາງສະແດງພາຍໃນອາຄານດັ່ງກ່າວ. ດັ່ງນັ້ນ ຜູ້ຄົນທີ່ເຂົ້າມາທ່ຽວຫຼວງພະບາງແລ້ວ ກໍບໍ່ຄວນພາດທີ່ຈະເຂົ້າມາທ່ຽວຊົມສະຖານທີ່ແຫ່ງນີ້ ເຊິ່ງເປັນສະຖານທີ່ທ່ອງທ່ຽວປະຫວັດສາດທີ່ມີຄວາມໝາຍ ເຮັດໃຫ້ເຮົາຮຽນຮູ້ຫຼາຍສິ່ງຫຼາຍຢ່າງ.